ສະບາຍດີ ມື້ນີ້ຈັນທອນຈະມາເວົ້າກ່ຽວກັບການລົດນ້ຳໜັກນະ. ມື້ນີ້ຫຼາຍໆຄົນນັ້ນກໍມີບັນຫາກ່ຽວກັບເລື່ອງນ້ຳໜັກ ຕຸ້ຍແລ້ວເອົາລົງຈັ່ງໃດກໍບໍ່ລົງ. ຄືຂ້າພະເຈົ້າເມື່ອກ່ອນນີ້ຄືນ້ຳໜັກຢູ່ 81 ກິໂລນະ ໄປປະເທດເກົາຫຼີ ໄປຕ່າງປະເທດ ຂີ້ຝຸ່ນກໍໃຫຍ່ໆເລີຍນະ ຂີ້ຝຸ່ນກໍໃຫຍ່ໆ ແຕ່ພໍຮູ້ສຶກວ່າຕຸ້ຍຂຶ້ນຫຼາຍນະ ຂີ້ຝຸ່ນອອກມານີ້ຢ່າມັກເຈັບແອວ ແລະຂໍ້ສຳຄັນນັ້ນຢ່າມັກວິນຫົວ ແລະຂໍ້ສຳຄັນນັ້ນກິນເຂົ້າລົງໄປແລ້ວມີແຕ່ຢາກນອນ ເມື່ອຍ ບໍ່ມີແຮງ ເອີ້ນວ່າຄົນຂາດພະລັງ. ຫຼັງຈາກທີ່ໄດ້ໄປຮຽນຮູ້ວ່າການທີ່ຕຸ້ຍນັ້ນມັນເຮັດໃຫ້ທຸກຄົນສຸຂະພາບນະ ມັນຈະບໍ່ຄ່ອຍແຂງແຮງ ມັນເປັນຫຼາຍພະຍາດທີ່ຈະຕາມມາ ຂ້າພະເຈົ້າກໍເລີຍໄປລົດນະ ລົດຢູ່ໃນ ໜຶ່ງຄືໄປອອກກຳລັງກາຍທຸກມື້ ຊຸມື້ ແລະສອງກໍເອີ້ນວ່າໄປເຂົ້າຟິດເນັດ ແຕ່ມັນກໍພໍໄດ້ຫຸ່ນແຂງແຮງຢູ່ ແຕ່ວ່າໂພ້ນມັນກໍບໍ່ລົງ ນ້ຳໜັກມັນກໍລົງໜ້ອຍດຽວ ຖ້າກັບມາຄືເກົ່າ. ແຕ່ມື້ນີ້ຂ້າພະເຈົ້າໄດ້ໄປຮຽນກ່ຽວກັບເລື່ອງບຳບັດມາເນາະ ແລ້ວກໍມີສະໝຸນໄພນຳ ຂ້າພະເຈົ້າເລີຍມາເຮັດລອງເບິ່ງ ມາຄ່ອຍເຮັດ ເດືອນໜຶ່ງລົງ 3 ໂລ 3 ໂລນະ ກະຄ່ອຍໆລົງໄປ. ຕອນນີ້ຂ້າພະເຈົ້າລົງຢູ່ ເຮັດຢູ່ 7 ເດືອນນະ 7 ເດືອນ ລົງຢູ່ 20 ປາຍກິໂລນັ້ນເອງ ແລ້ວມັນເຮັດໃຫ້ໜ້າຕາເຮົານັ້ນເດັກລົງ ເພາະວ່າຕອນນັ້ນການທີ່ຕຸ້ຍນັ້ນມັນເຮັດໃຫ້ໜ້າຕາເຮົາແກ່ກ່ອນໄວ ເປັນໜ້າຕາທີ່ແກ່ກ່ອນໄວນັ້ນເອງ. ຫຼັງຈາກທີ່ໄດ້ເຮັດແລ້ວ ມັນເຮັດໃຫ້ເຮົາ ມັນຜິວພັນສດໃສຂຶ້ນ ໜ້າກໍເດັກລົງນະເຈົ້າ. ຖ້າທ່ານໃດສົນໃຈທີ່ຢາກລົດນ້ຳໜັກນະ ໂດຍໃຊ້ວິທີບຳບັດນະ ກໍສາມາດອິນບັອກສອບຖາມໄດ້ເຈົ້າ ເພາະວ່າມັນບໍ່ມີຜົນຂ້າງຄຽງຕໍ່ເລື່ອງສຸຂະພາບເລີຍເຈົ້າ. ຖ້າທ່ານໃດສົນໃຈກໍສາມາດອິນບັອກໄດ້ເຈົ້າ. ສະບາຍດີ.